ພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະຢູ່ທີ່ຈຸດສຸມພະບັງນະພີ່ນ້ອງ. ຈຸດສຸມໂຕນີ້ນະ ເປັນຈຸດສຸມທີ່ວ່າແປະກັບຈຸດສຸມລາດຫ້ອງເດີພີ່ນ້ອງເດີ. ຈຸດສຸມພະບັງນີ້ກະຢາກແບບວ່າພັດທະນາໄປຫຼາຍເຕີບແລ້ວພີ່ນ້ອງ, ມີສັນຍານໂທລະສັບ ມີໄຟຟ້າໃຊ້ຄົບຊຸດເລີຍ. ແຕ່ວ່າເວົ້າເລື່ອງວິວທຳມະຊາດ ລະຫວ່າງຈຸດສຸມພະບັງກັບຈຸດສຸມຈຽງຕູບນີ້ກະຖືວ່າບໍ່ແພ້ກັນພີ່ນ້ອງ. ບ່າວສົມບູນເຂົ້າມາມື້ນີ້ກະມາຖືກອາກາດໜາວເດ້ພີ່ນ້ອງເອີຍ. ມາເບິ່ງໜຶ່ງຫັ້ນຖືກຝົນຕົກ ຝົນຝອຍ ຝົນກະບໍ່ແຮງດອກ ເປັນພຽງຝົນຝອຍກັບລົມນີ້ລະ. ແຕ່ວ່າຖ້າເຮົາເດີນທາງເຂົ້າໄປຮອດຈຸດສຸມຈຽງຕູບນະ ບໍ່ແນ່ນອນພີ່ນ້ອງວ່າຝົນຊິຕົກຫຼືບໍ່. ສັງເກດເບິ່ງທ້ອງຟ້າຄຶ້ມຂະໜາດ. ອັນນັ້ນແມ່ນຈຸດສຸມຈຽງຕູບເດີ ທາງໜ້າເດີພີ່ນ້ອງເດີ. ອາກາດຄຶ້ມເປັນຄຶ້ມເລີຍ ບໍ່ຮູ້ວ່າຝົນຊິຕົກຮ່ຳລະທາງຫຼືບໍ່ພີ່ນ້ອງ. ສ່ວນວ່າໄລຍະທາງພີ່ນ້ອງ ແຕ່ເຂດຈຸດສຸມພະບັງໄປຫາຈຽງຕູບນີ້ກະບໍ່ໄກປານໃດເດີພີ່ນ້ອງເດີ, ກະຊິປະມານຢູ່ 5 ຫຼືວ່າ 6 ກິໂລແມັດເທົ່ານີ້ແຫຼະ. ແຕ່ວ່າທາງມັນເປັນທາງໂຄ້ງພີ່ນ້ອງ, ມັນໂຄ້ງລຽບໄປຕາມພູຕາມຜານະ. ພີ່ນ້ອງ ຄວາມຈິງແລ້ວລະ ຍາມນີ້ນະ ໜ້າຊິເປັນລະດູຮ້ອນແລ້ວເດ້ພີ່ນ້ອງເອີຍ. ຖ້າວ່າເປັນເຂດໃນເມືອງ ເຂດສະຫວັນນະເຂດແທ້ໆນະ ອາກາດເລີ່ມຮ້ອນແລ້ວໃດ໋, ແຕ່ວ່າມາເຂດນີ້ນະ ຍັງເຢັນຢູ່ພີ່ນ້ອງເອີຍ, ຍັງຄຶ້ມ ຍັງມີໝອກຂະນົວຢູ່, ຍັງມີຝົນຝອຍຢູ່. ຄືມື້ນີ້ກະມັນເປັນວັນທີ 4 ຂອງເດືອນ 2 ແລ້ວພີ່ນ້ອງເອີຍ. ແຕ່ວ່າອາກາດນີ້ຍັງໜາວຢູ່ພີ່ນ້ອງ. ຖ້າເປັນເດືອນລາວມັນກະເປັນເດືອນ 3 ຊິດັບແລ້ວ ຊິເຂົ້າເດືອນ 4 ແລ້ວພີ່ນ້ອງ. ເດືອນສາກົນມັນກະເປັນເດືອນ 2 ວັນທີ 3 ທີ 4 ມື້ນີ້ລະ. ແຕ່ວ່າຍັງບໍ່ມີວີ່ແວວວ່າຊິຮ້ອນເດ້ພີ່ນ້ອງເອີຍ. ອັນນີ້ແມ່ນເຂດພະບັງເດ້ພີ່ນ້ອງເອີຍ. ພະບັງຍັງເຫັນແດດສ່ຳນີ້ ຫຼືວ່າໝອກຄຶ້ມສ່ຳນີ້ນະ. ຖ້າໄປເຂດຈຽງຕູບນະ ຄັນວ່າພະບັງຄຶ້ມສ່ຳນີ້ນະ ຈຽງຕູບນະຝົນຕົກພີ່ນ້ອງເອີຍ, ເພາະວ່າເຂດນັ້ນມັນໃກ້ຫວຽດກວ່າເດ້. ເຂດນັ້ນອາດຈະເປັນຝົນຕົກ ຫຼືວ່າບໍ່ເຫັນແສງແດດເບິດມື້ເລີຍ ຄັນວ່າເຂດນີ້ຄຶ້ມສ່ຳນີ້ນະ. ຈຸດສຸມພະບັງນີ້ພີ່ນ້ອງ ມັນມີຕຳນານມາຕັ້ງແຕ່ຄາວທີ່ເພິ່ນຕັ້ງຈຸດສຸມທຳອິດເດ້ພີ່ນ້ອງເດ້. ສາເຫດຂອງມັນກໍບໍ່ເຈື່ອຈຸດສຸມພະບັງ ກໍຍ້ອນວ່າທັງສອງຂ້າງ ທັງສອງຟາກນະ ມັນຈະມີແຕ່ພູອ້ອມເດ້ທ່ານຜູ້ຊົມເດ້. ອັນນີ້ແມ່ນພາບທາງໜ້າເດີພີ່ນ້ອງເດີ. ມາເບິ່ງນີ້ພາບທາງຫຼັງນະພີ່ນ້ອງ, ພາບທາງຫຼັງນີ້ ມັນຈະເປັນໜ້າຜາຍາວໄປເລີຍເດ້. ໜ້າຜາໂຕນີ້ນະ ຂ້າມຟາກເບື້ອງນັ້ນກໍຈະເປັນອີກບ້ານໜຶ່ງ ເປັນກຸ່ມແບບກຸ່ມບ້ານຕະເພະພີ່ນ້ອງ, ກຸ່ມເປັນຈຸດສຸມເບື້ອງນັ້ນ. ພູໂຕນີ້ແຫຼະ ເຂົາເຈົ້າເອີ້ນວ່າພູພະບັງນະ. ນີ້ໜ້າຜາໂຕນີ້ມັນຍາວໄປເລີຍ ຍາວລົງໄປ ຍາວຈົນຮອດຈຸດສຸມລາດຫ້ອພຸ້ນແຫຼະພີ່ນ້ອງ. ຈັ່ງຊັ້ນແຫຼະເພິ່ນຈຶ່ງຕັ້ງຊື່ອັນຈຸດສຸມໂຕນີ້ໃສ່ວ່າຈຸດສຸມພະບັງເດີພີ່ນ້ອງເດີ. ອັນນີ້ກໍຕຳນານຄວາມເປັນມາຂອງຈຸດສຸມພະບັງນະພີ່ນ້ອງ. ເພິ່ນກໍ່ຕັ້ງຈຸດສຸມໂຕນີ້ກະໄດ້ຫຼາຍປີເຕີບລະພີ່ນ້ອງ, ປະມານຢູ່ 12 ຫຼືວ່າ 13 ປີນີ້ລະ. ແລະຄາດວ່າໃນຕໍ່ໜ້ານະ ບໍ່ເກີນປີນີ້ ຫຼືປີໜ້າ ອາດຈະເປັນຕາແສງພີ່ນ້ອງ, ອາດຈະເປັນຕາແສງພະບັງ ແລ້ວກະຈະເປັນແບບການພັດທະນາຈະດີກວ່ານີ້ອີກພີ່ນ້ອງເອີຍ. ຖ້າວ່າມັນເປັນໄປໄດ້ໃນເຂດໃນອະນາຄົດນະພີ່ນ້ອງ, ເຂດນີ້ນະອາດຈະເປັນເຂດທ່ອງທ່ຽວທີ່ວ່າມີທຳມະຊາດທີ່ສວຍງາມ ແລະກະອາກາດດີຕະຫຼອດປີກໍວ່າໄດ້ເດີພີ່ນ້ອງເດີ. ຍາມແລງໆຈັ່ງຊີ້ພີ່ນ້ອງ ຊາວບ້ານເຂົາເຈົ້າກຳລັງມາແຕ່ໄຮ່ ມາແຕ່ສວນ ມາແຕ່ເອົາແຂມ. ຜູ້ລາງຄົນກະຍ່າງເອົາ ຜູ້ລາງຄົນກະຂີ່ລົດໄຖເດ້ພີ່ນ້ອງເດ້. ຄ່ອຍຄ່ຳລົງແລງເທົ່າໃດ ອາກາດແຮງເຢັນພີ່ນ້ອງເອີຍ. ຕອນມາທຳອິດ ຕອນຮອດໃໝ່ໆ ອຸນຫະພູມ 18 ແຕ່ຕອນນີ້ຫຼຸດລົງ 17 ພີ່ນ້ອງເອີຍ ແຮງເຢັນ. ອັນນີ້ວ່າເຂດຜາບັງເດ້ພີ່ນ້ອງເອີຍ ຖ້າໄປເຂດຈຽງຕູບພຸ້ນ ພຸ້ນທາງໜ້າພຸ້ນພີ່ນ້ອງ ເຂດຈຽງຕູບຫັ້ນ ແຮງຊິເຢັນກວ່ານີ້ນະພີ່ນ້ອງເອີຍ ອຸນຫະພູມນະ. ຄືຜາບັງນີ້ ກໍຍັງມີວ່າທົ່ງພຽງວ່າກວ້າງແດ່ພີ່ນ້ອງ ມີພູຫຼາຍ ແຕ່ວ່າໃນຂອບເຂດບ້ານນະ ທົ່ງພຽງກວ້າງແດ່. ເອົ້າ ພີ່ນ້ອງ ໄດ້ເວລາສົມມາພາຄວນແລ້ວພີ່ນ້ອງເອີຍ ເພາະວ່າມັນຄ່ຳແລ້ວ ເຮົາຍັງຊິເດີນທາງໄປຈຸດສຸມຈຽງຕູບຢູ່ພີ່ນ້ອງ. ແຕ່ຖ້າແລ້ວຢ່າລືມກົດໄລ້ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວສົມບູນຕື່ມ. ເຈີກັນໃໝ່ທີ່ຄລິບໜ້າ. ສຳລັບຄລິບນີ້ຢູ່ທີ່ບ້ານຜາບັງພີ່ນ້ອງ ຂໍຂອບໃຈ. ຄລິບໜ້າເຈີກັນຢູ່ທີ່ຊົນນະບົດຄືເກົ່າເດີພີ່ນ້ອງເດີ.